ໃຈ ຂອບໃຈເດີ. ເອົາເທົ່ານີ້ມາ ບໍ່ຫຍັງຕື່ມມາ. ເອົາເທົ່ານີ້ລະ. ອັນນີ້ແມ່ນທາງເຂົ້າໂຮງຮຽນ ມສ ຫາດກ້ຽງເດີເນາະ. ຖືວ່າມາພົບພໍ້ພົນລະເມືອງດີແລ້ວນີ້. ເອົາ ສະບາຍດີ ສະບາຍດີ ຜູ້ຮັກສາຄວາມປອດໄພໃຫ້ນັກຮຽນນີ້. ເປັນຈັ່ງໃດແຕ່ລະມື້ໄດ້ມາຮັກສາຄວາມປອດໄພໃຫ້ເຂົາແມ່ນບໍ່? ໄດ້ກິນຫຍັງລະນີ້ ແຕ່ເຊົ້າມານີ້? ກິນເຂົ້າແລ້ວຫວາ? ກິນກາເຟແລ້ວ. ກິນກາເຟແລ້ວ. ກິນແຕ່ກາເຟຫັ້ນຫວາ? ກິນກາເຟແດ່ ເຂົ້າແດ່. ເປັນເຂົ້າເປັນຫຍັງກໍກິນແລ້ວຫວາ? ນ້ຳເດ້. ກິນແລ້ວ. ຕອນນີ້ກິນຫຍັງບໍ່? ມາພີ້ ມາພີ້ ມາ ມາ. ຊິຊື້ຫຍັງໃຫ້ເພິ່ນກິນນີ້? ເອົາຮ້ານໃດ? ຊ້າຍຂວາ? ຮ້ານນີ້ບໍ່? ເອົາ ເພິ່ນເລືອກຮ້ານນີ້ເດີເນາະ. ເພິ່ນເລືອກຮ້ານເບື້ອງຂວາ. ເພິ່ນຊິເອົາຫຍັງນີ້? ເອົາເຂົ້າຜັດບໍ່? ເອົາຫຍັງກໍແລ້ວແຕ່ເຈົ້າ. ເອົາໄໝ? ຂ້ອຍ ເອົາ ຊິລ້ຽງເພິ່ນເດີ ລ້ຽງອາຫານເພິ່ນ. ເພິ່ນຢາກໄດ້ຫຍັງ? ເອົາເລືອກ ເອົາເລືອກ. ເຈົ້າມັກຫຍັງ? ເຈົ້າຢາກໄດ້ຫຍັງ? ເອົາຫຍັງແດ່? ເອົາໝີ່ ເອົາ ເພາະວ່າເພິ່ນຮັກສາຄວາມປອດໄພໃຫ້ນັກຮຽນແຕ່ລະມື້ ແຕ່ລະມື້ ທາງເຂົ້າ ມສ ຫາດກ້ຽງນີ້ຮະ. ອັນນີ້ແມ່ນຊື່ເພິ່ນນີ້ ຊື່ຫຍັງເອົາ? ຊື່ບົວໄລ. ຊື່ບົວໄລເນາະ. ບົວໄລ ນ້ຳໃຈແສນດີ. ອັນນີ້ກໍເປັນພົນລະເມືອງດີອັນໜຶ່ງເດີນີ້ເດີ. ເພິ່ນຊິເອົາຫຍັງ ເອົາໃຫ້ເພິ່ນເດີ. ເພາະວ່າຢ້ານເພິ່ນບໍ່ໄດ້ກິນຫຍັງຫັ້ນນະ. ພາສາຊຸມື້ນະ. ແລ້ວກໍມີນ້ຳນຳເດີ ເອົານ້ຳໃຫ້ເພິ່ນແດ່. ນ້ຳຫັ້ນ ເອົານ້ຳປະເພດຫຍັງ? ເອົານ້ຳ ນ້ຳດື່ມ ຫຼື ນ້ຳອັນໃດກໍແລ້ວແຕ່ເຈົ້າ ເອົາໂລດ. ມື້ນີ້ນີ້ນະ ແມ່ນຊິລ້ຽງເພິ່ນເດີ ແຕ່ວ່າເງິນນີ້ແມ່ນເງິນຂອງ FC ຫຼືວ່າເງິນຂອງອັນນ່າ ໄປແຕ່ລະງານລະ ເປັນເງິນຕິບເງິນຫຍັງເອົາໃຫ້ນະເນາະ ເອົາມາລ້ຽງເພິ່ນ. ມື້ນີ້ໄດ້ບຸນນຳກັນເດີພີ່ນ້ອງເດີເນາະ ຖືວ່າສາທຸເອົາບຸນນຳກັນ. ເມື່ອແລ້ວ ສາທຸເມື່ອຕອນເຊົ້າ ຕອນສວຍ ຕອນແລງ ເດ້. ຂອບໃຈ ຂອບໃຈເດີ. ເອົາເທົ່ານີ້ຫວາ ບໍ່ຫຍັງຕື່ມຫວາ? ເອົາເທົ່ານີ້ລະ. ເອົາເທົ່ານີ້ຫວາ? ເອົາເທົ່ານີ້ລະ. ດຽວ ຢຸດກ່ອນ ຢຸດກ່ອນຊັ້ນນະ. ດຽວລາວຄ່ອຍຊິຈ່າຍອັນນ່າ ອັນນັ້ນໃຫ້ເພິ່ນ. ໂອ້ຍ ຂໍອະນຸຍາດວາງໄວ້ນີ້ກ່ອນ. ມືໜຶ່ງຈັບກ້ອງ ມືໜຶ່ງອັນນ່າ ຖ່າຍ. ອັນນ່າ ມີນ້ຳໃຈໃຫ້ເຈົ້າອີກຕື່ມອີກເດີ ນີ້ເດີ. ຂອບໃຈ ໂທມາເດີ. ເປັນເງິນຂອງ FC ເປັນເງິນຕິບແຕ່ລະງານແຫຼະ. ຂອບອົກຂອບໃຈນຳພີ່ນ້ອງ ແຈກຕິບແຈກຫຍັງມາຈ້າງແຕ່ລະງານກໍໄດ້. ກໍຊິມີເທົ່ານີ້ແຫຼະເດີພີ່ນ້ອງເດີເນາະ. ເອົາ ໂມທະນາສາທຸນຳກັນ ຖືວ່າຊຸກຍູ້ຄົນດີວ່າຊັ້ນເຖາະ. ຂອບໃຈ ຂອບໃຈ. ນີ້ເດີເນາະ ທ່ານບົວໄລເນາະ ເພິ່ນຮັກສາຄວາມປອດໄພໃຫ້ນັກຮຽນເຂົ້າເສັ້ນທາງ ມສ ຫາດກ້ຽງນີ້ນະ. ຖືວ່າເປັນຄົນດີໃນສັງຄົມຄືກັນ ເພິ່ນກໍໄດ້ມີນ້ຳໃຈເບິ່ງແຍງ. ອ້າວ ມີຊ່ຳນີ້ເດີເນາະ ຊິບໍ່ເວົ້າຫຍັງຫຼາຍພີ່ນ້ອງ ຂໍຂອບອົກຂອບໃຈ.